ສະບາຍດີບ່າວເກັ່ງ. ສະບາຍດີເດີ. ສະບາຍດີ. ພາກັນຕອກເສັ້ນຫຍັງແລ້ວໝົດ ຍັງເຫຼືອທາງເຂົ້າປະຕູເນາະ. ສະບາຍດີນ້ອງພວງ ນ້ອງລາຕີ ອາລົມດີຕະຫຼອດ. ມີແຕ່ຫົວ. ພຸ້ນ ມີເປນອນ. ທີ່ຮັກບໍ່ໄດ້ມາເນາະມື້ນີ້ ນ້ອງພວງ. ມັນໜາວ ມັນໜາວ ທີ່ຮັກບໍ່ໄດ້ມາ. ນັ່ງຕາກແດດໜາວ. ເຮັດວຽກບໍ? ແມ່ນ. ແລ້ວກໍເຈົ້າກໍຊວນໃຫ້ລົງມາ ເບິ່ງຜູ້ເບິ່ງແມ່ເຖົ້າເພິ່ນສານເປ. ໂອ້ ຊິໄດ້ແລ້ວບໍ່ຈັກຫັ້ນ. ໂອ້ ແລ້ວແລ້ວບໍ່ແມ່ເຖົ້າ? ເປນ້ອຍບໍ? ເປໃຫ້ອັນຫຼານນ້ອຍນອນບໍ? ໂອ້ ສະບາຍດີແມ່ເຖົ້າ. ສະບາຍດີ. ປ້າ ງາມເດ້ແມ່ເຖົ້າເອີຍ ງາມໆ. ປ້າ ເບິ່ງຕາມັນ ຕາຖີ່ ຕາຖີ່ພໍດີຊ່ຳນີ້ແມ່ເຖົ້າ. ເຫັນບໍ່ນີ້ ແບບນີ້ມັນບໍ່ແໜ້ນ ເຫັນບໍ່? ມັນຮູດໄດ້ ຮູດບໍ່ໄດ້. ນີ້ເຮົາຊິບອກໂຕແບບວິທີໜຶ່ງ. ມັນຕາສັ້ນຕານ້ອຍຕາຫຍັງ. ບໍ່ ມັນເລີຍ ກໍມັດບໍ່ແໜ້ນ. ຕາລະແໜ້ນ 10 ຕາລະນ້ອຍ. ມັນມັດໃນນີ້ ສົມມຸດວ່າ ໂຕນີ້ ເຮັດ 11 ຕາລະ. ເຈົ້າຕ້ອງຜູກແບບນີ້ແມ່ເຖົ້າ. ນີ້ ສົມມຸດວ່າມັນເປັນແນວນີ້ ເຈົ້າຕ້ອງຜູກຍ້ອນຊ້າຍຂວາ ຊ້າຍຂວາ. ເຈົ້າຜູກແບບນີ້ບໍ່ໄດ້ແໜ້ນໄດ໋ ເຫັນບໍ່? ເຫັນບໍ່? ມັນໄຫຼ. ຄັນຜູກແບບເຮົານະບໍ່ໄຫຼ. ຜູກເມັດດຽວເນາະ. ແມ່ນ. ນີ້ສົມມຸດວ່າ ນັ່ງເບິ່ງດູແມ່ເຖົ້າ ຫັ້ນນ້ຳໜັກໄດ້ຢູ່ ນັ່ງດູ. ພໍດີເດີເນາະແມ່ເຖົ້າ. ບັດນີ້ກໍເອົາ 11 ຕາບັດນີ້. ອັນນີ້ກໍຕ້ອງດຶງ ດຶງຂຶ້ນ 10 ຕານະໜ້ອຍເນາະ. ງາມແມ່ເຖົ້າ ງາມໃດ໋. ນີ້ສີໃດສີນັ້ນ ແມ່ເຖົ້າເພິ່ນເລືອກຜ້າກໍເປັນ. ສີຕາໝູກໍສີຕາໝູ ສີຂຽວກໍສີຂຽວ. 10 ຕາບໍ່ໃຫຍ່ເນາະ ບາດນີ້ເມັດບາດດຽວລະມັນອັນນັ້ນເນາະ. ແມ່ນ. ຕົກບໍ່ໄດ້ເດ້. ມັນຮູດ ນີ້ ນີ້ ເຫັນບໍ່? ຮູດແລ້ວກະຕູດເນາະ. ເຈົ້າ ເມັດສອງບາດແລ້ວບັດນີ້. ບໍ່ ມັນມີວິທີແຫຍກ. ມັນແລ້ວເຮົາໄປແຫຍກຄືນມັນ. ສົມມຸດວ່າ ເອົາກ້ອນມາຕາໜ້ອຍ ແບບນີ້ນະແມ່ເຖົ້າ ຊ້າຍຂວານະແມ່ເຖົ້າ. ສົມມຸດວ່າແບບນີ້ເນາະ ສົມມຸດເຈົ້າຊິສອດ ເຈົ້າສອດຄືນມາ. ສອດແລ້ວກໍເຮົາກໍ ສອດຄືນມາແນວນີ້ ເຫັນບໍ່? ແລ້ວກໍແຫຍກແນວນີ້ ແໜ້ນເລີຍແບບນີ້. ນີ້ເຫັນບໍ່? ອັນນີ້ຄືກັນນີ້ ສອດຄືນມາ. ສົມມຸດວ່າເຈົ້າມາຝັ່ງນີ້ ເຈົ້າຕ້ອງສອດຊ້າຍ ນີ້ແບບນີ້ ນີ້ແບບນີ້ ມັນຊິແໜ້ນເລີຍ. ໄປທາງພຸ້ນສອດຂວາ ຊ້າຍຂວາ ມັນຈະມັດແບບນ້ອງທົງເລີຍເນາະ ມັດແບບນ້ອງທົງ. ງາມຢູ່ແມ່ເຖົ້າ ງາມໆ ໄດ້ແບບນີ້ພໍໄດ້ນອນ. ງາມເດີແມ່ເຖົ້າເພິ່ນເຮັດ. ຂ້ອຍຊິຕໍ່ອີກເດ້ ຕໍ່ກໍເອົາມາ ຕໍ່ກໍໄດ້. ບໍ່ຕໍ່ກໍໄດ້ ຍົກຕົວນີ້ຂຶ້ນເຄັ່ງໆ ແບບເວລານີ້ແມ່ເຖົ້າດຶງເຄັ່ງໆ ໃຫ້ມັນໂຕ່ງເລີຍ ສົ້ນມັນນະ. ເວລາເຮົານອນແລ້ວມັນລົງ. ງາມແມ່ເຖົ້າເອີຍ. ລູກຫຼານພາກັນເຮັດ ຊິໄດ້ຢູ່ຢູ່ດອກ ຕູບກະ ບ້ານກະ ຊິໄດ້ຢູ່ ຊິໄດ້ຢູ່ແລ້ວ. ໂອ້ ແມ່ເຖົ້າເພິ່ນສານ ນັ່ງໄດ້. ບັດນີ້ 11 12 ຕາບັດນີ້ຫະ. 15 15 ພຸ້ນແຫຼະ. 15 ເນາະ. 15 16 15 ແຫຼະ ອັນນີ້ກໍ 15 ຕາ ພໍດີແຫຼະ ຫຼານນ້ອຍນອນ ຫຼານນ້ອຍນອນ. ມື້ນະເຮົາຫາກະພັດກິນກັນມື້ນະ. ສະບາຍດີນ້ອງໂຕ້ງ ສະບາຍດີນ້ອງສາ. ສະບາຍດີ. ເອົາ ແມ່ອອກແມ່ຊິມັນ ຕົບມາ ເອົາໂຈມລົງນີ້ຕົບມາ. ງາມໆ ເບິ່ງມຸມທາງນອກເບິ່ງ. ໄມ້ ໄມ້ ພາກັນຕອກເສັ້ນແລ້ວເປັນທີ່ຮຽບຮ້ອຍ. ເຜັດໃສ່ນີ້ຄັກເນາະເຖົ້າ. ຽວໄປເລີຍ ເອົາສ່ຽວໄປຈູດ. ໄມ້ປົງເນາະ. ສະບາຍດີພໍ່ເຖົ້າຄູນ. ພໍ່ເຖົ້າກະສັບປັ້ນໂພນ. ມັນກະບໍ່ໄດ້ແຂງປານໃດເນາະ ເປັນໂພນ ບໍ່ໜໍ່ໄມ້. ຈູດໂລດພໍ່ເຖົ້າ. ບໍ່ໄດ້ຊິຈູດ. ລົມແຮງຕອນນີ້ ຈູດຕອນລົມ. ມັນລົມ. ໂອກາດກະຕັດໄປຕາມມຸມເລີຍ ຕັດໄປຕາມມຸມເລີຍ ໝ່ອງວຽກນະ. ເອີ ເອີ ເຈົ້າ ໄດ້ຢູ່ ຜູ້ເຖົ້າລາວກະບໍ່ໄດ້ສູງ ຂະໜາດເຮົາກະຍັງບິດ. ເອີ ເອົາໄປຕາມມຸມ ເອີ ມັນຊິງາມ ມັນຊິເຂົ້າມຸມມັນເລີຍ. ຕັດມຸມກະໄດ້. ຕັດນີ້ນະ ມັນໄດ້ເລີຍ ມີຫົວເລີຍ. ມີປວກແນວລົງໜອງ. ເອີ ປວກບໍ່ເຮີ້ຍ? ເງິນນີ້ນີ້. ໂອ້ ມີປວກເຮີ້ຍ ເອົາໄປຖິ້ມມັນ ຖິ້ມໃສ່ໜອງນີ້. ໂອ້ ນີ້ປວກ ຄັນມີປວກແຫຼະ ເອົາໃສ່ຖົງໃຫ້ພໍ່ເຖົ້າ ດຽວມາເກືອປາ. ເອົາໃສ່ແຫຼະນີ້ ມັນແໜ້ນເນາະໂຕນີ້. ເຮົາກໍຊິໄດ້ຈົບຄລິບຕອນນີ້ ຝາກພໍ່ແມ່ທີ່ທຸກທ່ານມາເປັນກຳລັງໃຈໃຫ້ແມ່ນ້ອງໂຕໂນ່ແດ່ເດີ ແລ້ວກໍຂໍໃຫ້ພໍ່ໆແມ່ໆ FC ມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ. ມາຮອດນີ້ ແມ່ນ້ອງໂຕໂນ່ກໍຂໍກ່າວຄຳວ່າ ສະບາຍດີ ສະບາຍດີ. ແມ່ນ້ອງໂຕໂນ່ເດີ.